ໃນຕອນບ່າຍຂອງວັນທີ 24 ທັນວາ 2025 ຄະນະສະຖາປັດຕະຍະກຳ ມະຫາວິທະຍາໄລແຫ່ງຊາດ ໄດ້ນຳພານັກສຶກສາອອກໄປທັດສະນະສຶກສາ ເພື່ອຮຽນຮູ້ຈາກການປະຕິບັດງານຈິງ ຢູ່ທີ່ໂຄງການເມກາມໍປະຕູໄຊ ນະຄອນຫຼວງວຽງຈັນ, ເຊິ່ງເປັນໂຄງການກໍ່ສ້າງຂະໜາດໃຫຍ່ ແລະ ມີຄວາມທັນສະໄໝ. ອາຈານ ບຸນກອງ ສາທັກດີ ຮອງຫົວໜ້າພາກວິຊາ ວິຊາການອາຄານ ຄະນະສະຖາປັດຕະຍະກຳ ກ່າວວ່າ. ຂ້າພະເຈົ້າ ອາຈານ ບຸນກອງ ສາພັກດີ ເປັນຮອງພາກວິຊາວິຊາການອາຄານ, ຊຶ່ງໄດ້ນຳພານັກສຶກສາປີທີ 3 ເນາະ ມາຢ້ຽມຢາມ ຫຼືວ່າມາທັດສະນະສຶກສາເບິ່ງກ່ຽວກັບການກໍ່ສ້າງ, ຊຶ່ງວ່າເປັນໂຄງການຂະໜາດໃຫຍ່ຢູ່ໃນນະຄອນຫຼວງ, ຊຶ່ງວ່າທາງນັກສຶກສາພວກເຮົາ ຫຼັງຈາກໄດ້ຮຽນທິດສະດີມາຮອດໄດ້ 2-3 ປີແລ້ວ, ກໍຢາກເຫັນສະພາບຕົວຈິງໃນໂຄງການກໍ່ສ້າງ ທາງດ້ານເຕັກນິກ, ທາງດ້ານການປະກອບສ້າງ, ທາງດ້ານການບໍລິຫານ ແລະ ທາງດ້ານການວາງແຜນ ແລະ ຖືວ່າພວກເຮົາກໍໄດ້ຮັບການຕ້ອນຮັບຈາກບັນດານັກວິຊາການ ຫຼືວ່າຜູ້ຄຸມງານ ຫຼືວ່າເຈົ້າຂອງໂຄງການເປັນຢ່າງດີ, ຊຶ່ງວ່າບັນດາວິຊາການເພິ່ນກໍໃຫ້ຄຳແນະນຳຢ່າງເປັນລະບົບໃຫ້ແກ່ນັກສຶກສາໃນຂະບວນການກໍ່ສ້າງຕ່າງໆ. ຊຶ່ງວ່າພວກເຮົາກໍໄດ້ຮັບບົດຮຽນອັນຍິ່ງໃຫຍ່ເນາະ, ຊຶ່ງວ່າໄດ້ມາຢ້ຽມຢາມ ຫຼືວ່າໄດ້ມາທັດສະນະສຶກສາຢູ່ໃນໂຄງການອັນນີ້, ຊຶ່ງວ່າເປັນໂຄງການທຳອິດທີ່ພວກເຮົາໄດ້ເຫັນໂຄງການຂະໜາດໃຫຍ່ເນາະ, ຕຶກຫຼາຍຊັ້ນ, ເປັນໂຄງການທີ່ມີຊ່ວງກວ້າງ ແລະກໍເປັນສິ່ງທ້າທາຍຫຼາຍໆຢ່າງທີ່ເຮັດໃຫ້ນັກສຶກສາເຮົາຕ້ອງໄດ້ຮຽນຮູ້, ຕ້ອງໄດ້ບັນທຶກໄວ້ເພື່ອເປັນຄວາມຮູ້ໃນຂັ້ນຕໍ່ໄປເນາະ. ສຳລັບນັກສຶກສາມາໃນຕອນນີ້ມີ 70 ຄົນເນາະ, ມີສອງຫ້ອງຮຽນ, ຫ້ອງລະ 35. ຈຸດປະສົງໃນການທັດສະນະສຶກສາຄັ້ງນີ້ນີ້ແມ່ນ ຈຸດປະສົງກໍແມ່ນເພື່ອຢາກເອົາບົດຮຽນຈາກນັກສຶກສາທີ່ຮຽນດ້ວຍທິດສະດີ ແລະ ມາເບິ່ງສົມທົບເບິ່ງໃນຕົວຈິງວ່າມັນມີຄວາມແຕກຕ່າງກັນບໍ່ ຫຼືວ່າມີຫຍັງພັດທະນາຂຶ້ນ, ຕົວຢ່າງການກໍ່ສ້າງໃນຍຸກໃໝ່ ບາງອັນທີ່ເຮົາສອນມັນກໍຍັງບໍ່ທັນຕອບສະໜອງພຽງພໍເນາະ, ບາງຄັ້ງເຮົາກໍຍັງໃຊ້ທິດສະດີເກົ່າ, ແຕ່ວ່າໃນການກໍ່ສ້າງເພິ່ນກໍໄດ້ໃຊ້ບັນດາກົນຈັກເຂົ້າຊ່ວຍ, ເຄື່ອງຍົກຍໍ, ເຄື່ອງຊ່ວຍແຮງເນາະ, ຊຶ່ງວ່າກໍເປັນອັນດີຫຼາຍທີ່ນັກສຶກສາເຮົາໄດ້ຮຽນຮູ້ເນາະ ເຈົ້າ. ໃນໂອກາດດຽວກັນນີ້, ທ່ານ ສັກສະຫວັດ ມີສຸກ CEO ບໍລິສັດ ໄອເທັກ ກໍ່ສ້າງ ໄດ້ໃຫ້ຂໍ້ມູນກ່ຽວກັບຄວາມຄືບໜ້າຂອງໂຄງການເມກາມໍປະຕູໄຊ ໂດຍກ່າວວ່າ. ສຳລັບຄວາມຄືບໜ້າຂອງໂຄງການປັດຈຸບັນນີ້ ພວກເຮົາແບ່ງອອກເປັນສອງຢ່າງຫຼັກ ກໍຄື ເມນອາຄານທີ່ວ່າເປັນຫ້າງສັບພະສິນຄ້ານີ້ ພວກເຮົາສຳເລັດຢູ່ປະມານ 70% ແລະ ສຳລັບບ່ອນຈອດລົດທີ່ວ່າເຫັນກຳລັງກໍ່ສ້າງຢູ່ປັດຈຸບັນ ອັນຕົວນັ້ນຫັ້ນສຳເລັດຢູ່ປະມານ 50% ເຈົ້າ. ໃນພື້ນທີ່ການໃຊ້ງານຂອງເມກາມໍຫັ້ນ ພວກເຮົາເຮັດຫ້າງຂຶ້ນມາເພື່ອເປັນຫ້າງສັບພະສິນຄ້າ. ໃນນັ້ນຫັ້ນກໍຊິມີຫຼາຍໆຂອງພາກສ່ວນ ບໍ່ວ່າຊິເປັນຮ້ານຄ້າ, ຮ້ານອາຫານທີ່ມີຊື່ສຽງຕ່າງໆ ຈາກບໍ່ວ່າຊິເປັນແບຣນຂອງປະເທດລາວ ຫຼືວ່າແບຣນຕ່າງປະເທດຫັ້ນ, ໝາຍຄວາມວ່າພວກເຮົາຈະຈັບລວມທັງເບິດຢູ່ໃນຫ້າງຂອງພວກເຮົາ. ພື້ນທີ່ຂອງເມກາມໍຂອງພວກເຮົາທັງເບິດກໍຄືແຕ່ລະຊັ້ນທີ່ຢູ່ຖືກປະມານ 9,000 ຕາແມັດ, ທັງເບິດອາຄານຫຼັກຫັ້ນສີ່ຊັ້ນ ກໍລວມໆທັງເບິດປະມານ 60,000 ຫາ 70,000 ຕາແມັດເຈົ້າ. ປັດຈຸບັນໂຄງການຂອງເຮົາຄືບໜ້າມາຮອດຂັ້ນຕອນຂອງການຕົບແຕ່ງຮ້ານຫຍັງຕ່າງໆ ເພາະວ່າວຽກໂຄງສ້າງຫຼັກຫັ້ນ ໝາຍຄວາມວ່າພວກເຮົາໄດ້ເສັດສິ້ນຂັ້ນຕອນຂອງຕົວນັ້ນໄປແລ້ວ. ປັດຈຸບັນກະກຳລັງເລັ່ງວຽກການຕົບແຕ່ງຮ້ານອາຫານ, ຮ້ານເສື້ອຜ້າ, ຮ້ານສິນຄ້າແບຣນເນມຕ່າງໆ ເຈົ້າ. ໂດຍລວມຂອງໂຄງການກໍຄື ປັດຈຸບັນພວກເຮົາແຜນຫັ້ນກໍຄືຄືບໜ້າໄດ້ປະມານ 60 ຫາ 70%. ແຜນທີ່ພວກເຮົາຈະມີແຜນການເປີດຫັ້ນກໍຄືຢູ່ປະມານປີໜ້າ, ປະມານຕົ້ນປີໜ້າ ພວກເຮົາຄາດວ່າຈະສຳເລັດການກໍ່ສ້າງ ແລະ ສາມາດດຳເນີນການໄດ້. ແລະ ປັດຈຸບັນພວກເຮົາກຳລັງຂຸ້ນຂ້ຽວໃນການວຽກຕິດຕັ້ງລະບົບການໃຊ້ງານຕ່າງໆ, ລະບົບຄວາມປອດໄພ, ລະບົບນ້ຳປະປາ, ລະບົບແອ, ລະບົບໃຫ້ຄວາມເຢັນຕ່າງໆ ແລ້ວກະລວມເຖິງການຕົບແຕ່ງຮ້ານທີ່ວ່າເຂົ້າມາເປີດບໍລິການຢູ່ໃນຂັ້ນຕອນນີ້. ແລະ ຄິດວ່າພວກເຮົາກະຊິພະຍາຍາມໃຫ້ເປີດທັນຕາມແຜນຂອງການກໍ່ສ້າງເຈົ້າ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.